ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ເຮົາມາຮຽນບຸນມີມະຫາມັກ ບົດຮຽນທີ 2. 课文2，本米来找马克。马克，你有什么爱好？ ມາເຄີ, ຍາມວ່າງເຈົ້າມັກເຮັດຫຍັງ? 我的爱好是听流行歌曲，你呢？ ຍາມວ່າງຂ້ອຍມັກຟັງເພງທີ່ກຳລັງຮິດ, ເຈົ້າເດ? 我喜欢运动。 ຂ້ອຍມັກຫຼິ້ນກິລາ. 你喜欢什么运动？ ເຈົ້າມັກຫຼິ້ນກິລາຫຍັງ? 我喜欢的运动可多了，像篮球、网球、乒乓球、足球什么的，我都喜欢。 ຂ້ອຍມັກຫຼິ້ນກິລາຫຼາຍຢ່າງ ເຊັ່ນ ບານບ່ວງ, ປິງປອງ, ເຕະບານ ແລະ ອື່ນໆ. ຂ້ອຍມັກໝົດເລີຍ. 你最喜欢什么运动？ ເຈົ້າມັກທີ່ສຸດແມ່ນກິລາຫຍັງ? 我最喜欢打网球，每星期一、三、五下午都打2小时。 ຂ້ອຍມັກທີ່ສຸດຕີເທັນນິດ, ທຸກມື້ວັນຈັນ, ພຸດ, ສຸກ ຕອນບ່າຍໄປຕີມື້ລະ 2 ຊົ່ວໂມງ. 你真是一个网球迷。 ເຈົ້າແມ່ນແຟນເທັນນິດຄົນໜຶ່ງແທ້. 你喜欢打网球吗？ ເຈົ້າມັກຕີເທັນນິດບໍ່? 我不喜欢打，只喜欢看。我更喜欢看足球比赛。 ຂ້ອຍບໍ່ມັກຕີ, ພຽງແຕ່ມັກເບິ່ງ. ຂ້ອຍມັກເບິ່ງແຕ່ແຂ່ງຂັນບານເຕະຫຼາຍກວ່າ. 下个月在德国有世界杯足球比赛。 ເດືອນໜ້າຢູ່ປະເທດເຢຍລະມັນມີການແຂ່ງຂັນເຕະບານໂລກ. 是呀，比赛开始只有一个月了，我太高兴了。 ແມ່ນບໍ? ເຫຼືອອີກເດືອນດຽວການແຂ່ງຂັນກໍເລີ່ມແລ້ວ. ຂ້ອຍໂຄດດີໃຈເລີຍ. 感谢你看我视频。